ປາຕິຫານທີ່ຍັງມາບໍ່ເຖິງ. ເຈົ້າເຄີຍເຫັນນ້ຳຕາຂອງຄວາມຫວັງບໍ່? ຕາມເສັ້ນທາງທີ່ລາດຊັນຂອງຂຸນເຂົາທີ່ທອດຕົວຍາວໄກ, ມີຜູ້ຍິງໂຕເລັກໆຄົນໜຶ່ງ, ລາວກຳລັງກ້າວເດີນໄປຂ້າງໜ້າຢ່າງຍາກລຳບາກ. ອ້ອມແຂນຂອງລາວມີສິ່ງລ້ຳຄ່າທີ່ສຸດໃນຊີວິດ, ນັ້ນກໍຄືລູກນ້ອຍໆ. 14 ມື້ແລ້ວທີ່ລາວຕ້ອງລົງຂຶ້ນພູເຂົາລູກນີ້, 14 ມື້ແລ້ວທີ່ລາວຕ້ອງປະເຊີນກັບແດດ ແລະ ຝົນ, ໜາວສັ່ນໄປເຖິງຂົ້ວຫົວໃຈ. ແຕ່ລາວກໍບໍ່ເຄີຍຢຸດຫວັງ, ເພາະໃນຫົວໃຈຍັງລໍຄອຍປາຕິຫານ. ຜູ້ຊາຍຄົນໜຶ່ງທີ່ຕິດໃນຖ້ຳພະເຈົ້າໃຕ້ພູເຂົາລູກນີ້ ຄືສາມີຂອງລາວ. ພູເຂົາລູກນີ້ໄດ້ກັກຂັງຫົວໃຈຂອງລາວໄວ້ພ້ອມກັບຜູ້ຊາຍອີກຫົກຄົນ. ວັນທີ 27 ຫົວໃຈຂອງລາວມີຄວາມຫວັງອີກຄັ້ງ, ຫຼັງຈາກໄດ້ຍິນສຽງໂຫ່ຮ້ອງຍິນດີ, ປາຕິຫານໄດ້ເກີດຂຶ້ນແລ້ວ. ຫ້າຄົນແລກຖືກພາຕົວອອກມາໄດ້ຢ່າງປອດໄພ. ທັງຫ້າຄົນເດີນຕາມກັນອອກມາສູ່ແສງສະຫວ່າງ, ທ່າມກາງລອຍຍິ້ມ ແລະ ຄາບນ້ຳຕາຂອງທີມກູ້ໄພ ແລະ ຄອບຄົວ. ຕອນນີ້ອອກມາໄດ້ແລ້ວຫ້າຄົນ, ເຫຼືອອີກພຽງສອງຄົນສຸດທ້າຍເທົ່ານັ້ນ ແລະ ໜຶ່ງໃນນັ້ນຄືສາມີຂອງລາວ. ຕອນທີ່ເຫັນເປສະໜາມຫາມຄົນເຈັບຜ່ານໜ້າໄປ, ຫົວໃຈຂອງລາວແທບຊິຫຼົ່ນວູບລົງພື້ນດິນ. ລາວຫວັງຢາກໃຫ້ເປັນເຂົາ, ແຕ່ເມື່ອມັນບໍ່ແມ່ນ, ລາວກໍຕ້ອງກືນກ້ອນຄວາມຜິດຫວັງລົງຄໍ ແລ້ວກອດລູກນ້ອຍໃຫ້ແໜ້ນຂຶ້ນ. ລາວແນມໄປທີ່ປາກຖ້ຳອັນມືດມິດ, ນ້ຳຕາໄຫຼລົງພື້ນດິນ ປົນເປໄປກັບສາຍຝົນທີ່ຕົກລົງມາແບບບໍ່ຂາດສາຍ. ລາວກະຊິບຂ້າງຫູລູກນ້ອຍໆທັງນ້ຳຕາວ່າ, ລູກເອີຍ, ພໍ່ຂອງເຈົ້າຊິກິນເຂົ້າກັບຫຍັງ? ຊິນອນແນວໃດ? ພໍ່ຂອງເຈົ້າຄືຊິຄິດຮອດເຮົານໍ? ພໍ່ຂອງເຈົ້າຊິຮູ້ບໍ່ວ່າເຮົາສອງແມ່ລູກມາລໍຖ້າຢູ່ໜ້າຖ້ຳ? ອອກມາສາ. 14 ມື້ທີ່ບໍ່ໄດ້ຍິນສຽງ, 14 ມື້ທີ່ບໍ່ໄດ້ເຫັນໜ້າ, ມີພຽງຄວາມມືດມິດ ແລະ ຄວາມໜາວເໜັບທີ່ກັ້ນກາງລະຫວ່າງລາວກັບຄົນຮັກ. ຫຼາຍຄົນບອກໃຫ້ລາວກັບໄປລໍທີ່ບ້ານ ຍາມທີ່ຝົນຕົກໜັກຈົນໂຄນຖະຫຼົ່ມ, ແຕ່ລາວຢືນຢັນທີ່ຈະຢູ່ບ່ອນນີ້ ບົນໂຂດຫີນແຊະໆ ຂ້າງທາງເດີນ, ເພາະລາວຮູ້ດີວ່າ ທັນທີທີ່ສາມີຂອງລາວຫຼຸດພົ້ນຈາກຄວາມມືດມິດໃນຖ້ຳ, ສິ່ງແລກທີ່ເຂົາຄວນຈະໄດ້ເຫັນບໍ່ແມ່ນແສງສະຫວ່າງຄວາມວ່າງເປົ່າ, ແຕ່ຄືແວວຕາແຫ່ງຄວາມຄິດຮອດ ແລະ ລູກນ້ອຍໆທີ່ອຸ້ມຢູ່ໃນບ່າ. ຕີນຂອງລາວເລີ່ມຊ້ຳ ແລະ ມີບາດແຜຈາກການຂຶ້ນລົງພູເຂົາຫຼາຍຮອບຫຼາຍມື້, ຮ່າງກາຍອ່ອນລ້າຈົນແທບຈະລົ້ມລົງພື້ນດິນ, ແຕ່ສາຍຕາຂອງລາວຍັງຄົງຈ້ອງມອງໄປທີ່ປາກຖ້ຳດ້ວຍຄວາມຫວັງທີ່ລິບຫຼີ່ ແຕ່ວ່າຍິ່ງໃຫຍ່. ມະນຸດເຮົາຈະທົນແດດທົນຝົນ ທົນຄວາມທຸກທໍລະມານຂະໜາດນີ້ເພື່ອອີ່ຫຍັງ ຖ້າບໍ່ແມ່ນເພາະຄຳວ່າຮັກ ແລະ ຄອບຄົວ? ແສງຕາເວັນເລີ່ມລັບຂອບຟ້າ, ຖິ້ມຄວາມມືດເຂົ້າປົກຄຸມອີກຄັ້ງໜຶ່ງ. ສຽງກົບຂຽດຮ້ອງດັງສະໜັ່ນ, ສຽງສາຍຝົນ, ສຽງຟ້າຮ້ອງ. ຜູ້ຍິງຄົນນີ້ຍັງຄົງນັ່ງອຸ້ມລູກນ້ອຍຢູ່ບ່ອນນັ້ນ, ບໍ່ຍອມໄປໃສ. ລາວຮູ້ວ່າອີກບໍ່ນານ ປາຕິຫານຄັ້ງສຸດທ້າຍກຳລັງຈະເດີນທາງມາເຖິງ ແລະ ລາວກັບລູກຈະລໍຄອຍເພື່ອໂອບກອດຄົນຮັກຂອງລາວຢູ່ບ່ອນນີ້ ຕາບຈົນກວ່າລົມຫາຍໃຈແຫ່ງຄວາມຫວັງຈະກາຍເປັນຄວາມຈິງ. ລຽບລຽງ ແລະ ແຕ່ງໂດຍ ອ້າຍນັດ. ຂອບຄຸນຄັບ. ທຸກຄົນ ຂອບຄຸນທີ່ເບິ່ງມາຈົນຈົບນີ້ເດີ. ຜູ້ໃດທີ່ເບິ່ງຈົບແລ້ວກະກົດແຊໃຫ້ຂ້ອຍເດີ, ເພາະວ່າເລື່ອງນີ້ນັ້ນຂ້ອຍກະຂຽນແບບເມື່ອຍຫຼາຍເຕີບເດ້. ຂອບໃຈເດີ, ໄປແລ້ວ ເຮັດວຽກຢູ່.